າຍດີ. ມື້ນີ້ມາພົບກັບຊ່ອງ ກະປິພິກໄທ ແລະ ເອື້ອຍຊື່ທິບ ນ້ອງຊື່ນີ້ ເຈ້ ແລະ ຕອນນີ້ເຮົາຢູ່ໃນຊ່ວງລອງຊິມ. ເຮົາຈະມາຊິມຂອງກິນທີ່ຢູ່ໃນຮ້ານສະດວກຊື້ທົ່ວໄປ. ເຮົາຈະໄປຊິມຫຍັງມື້ນີ້ ໄປເບິ່ງກັນເລີຍ. ແລະ ຕອນນີ້ພວກເຮົາກໍໄດ້ຂອງທີ່ເຮົາຈະມາຊິມໄດ້ແລ້ວເນາະ. ຢາກຮູ້ບໍ່ວ່າແມ່ນຫຍັງ? ນີ້ ນົມ. ໄປ ຮູ້ແລ້ວວ່າແມ່ນຫຍັງ ໄປຊິມກັນເລີຍ. ແລະ ເຮົາກໍມາຮອດເຮືອນເປັນທີ່ຮຽບຮ້ອຍແລ້ວ. ມາ ໄດ້ເວລາຊິມ. ມາແບ່ງກັນວ່າຜູ້ໃດຊິຊິມອັນໃດ ຫຼືວ່າຈັ່ງໃດ. ເນາະ ຈະເປັນລົດສົ້ມ ຫຼືວ່າເປັນແບບໃດກໍລອງມາຊິມເບິ່ງເນາະ. ລົດຊາດສົ້ມເນາະ ສົ້ມ ຊິມແລ້ວ ໄດ້ຊິມແລ້ວ ມາລອງຊິມເນາະ ລອງແລ້ວຈະມາບອກວ່າ ລົດຊາດນີ້ເປັນແນວໃດ. ເຮົາຕ້ອງຕັນກ່ອນ. ອັນນີ້ຈະເປັນນົມງົວ. ອຸ້ຍ ຕໍ່ໄປ ລວມນີ້ຈະເປັນແບບນົມງົວລົດຫວານ ແຕ່ວ່າມັນຈະລົດຈືດໆ ຫວານນິດໜຶ່ງ. ອັນນີ້ຈະມັກນົມສົ້ມຫຼາຍກວ່າ ແຊບ. ຕໍ່ໄປຈະເປັນຈາກສະໄໝກ່ອນ ອັນນີ້ມັນລົດສະຕໍເບີຣີ ມັນຈະສົ້ມ ສົ້ມ ແຕ່ວ່າມັນບໍ່ປານໃດ. ມັນຈະຊອຍ ມັນຈະຊອຍສະໄໝນັ້ນ. ແຊບ ຫວານ ຕໍ່ໄປ ເຮົາໄດ້ກິນໜາກແລ້ວບໍ່? ເຮົາຕ້ອງມາແຂ່ງກັນເນາະ ແຂ່ງວ່າໃຜກິນໄວກວ່າກັນ ກິນໝົດໄວກວ່າເນາະ ຊະນະ ຜູ້ໂຈກນີ້ແຫຼະ. ກໍບໍ່ຮູ້ແຫຼະ. ຈະມາແຂ່ງກັນກິນວ່າຜູ້ໃດອີ່ມໝົດກ່ອນ. ເອົາຊິໄດ້ ເຊື່ອກັນ ເອົາຊິເຊື່ອກັນ ອີ່ມໝົດນະ ແຂ່ງກັນ ນົມຂະໜາດເທົ່າກັນ ຜູ້ໃດຈະໝົດກ່ອນ ແປວ່າຜູ້ນັ້ນຊະນະ ໄດ້ຮັບສິ່ງຊະນະເລີດ. ແລະຕອນນີ້ກຽມຕົວ ແລະຕອນນີ້ເຮົາກິນໄປໝົດສີ່ຫ້າປອງແລ້ວເນາະ ເປັນທີ່ລະເຫຼືອ ເລີ່ມອີ່ມແລ້ວ. ມາ ເລີ່ມ ໜຶ່ງ ໂອ້ຍ ຍັງບໍ່ໄດ້ເຈາະ. ຜູ້ໃດຊະນະເຮົາຈະໄດ້ຊິງຊະນະເລີດທີ່ໄດ້ ເນາະ. ຄ່ອຍວ່າກັນວ່າຊິເຮັດຫຍັງ. ໜຶ່ງ ສອງ ສາມ. ເມື່ອຍ ຈະຖືກລົງໂທດໃຫ້ກິນທີ່ ອັນນີ້ເນາະ ຖືກລົງໂທດກິນໝົດ ຫຼັບຕາສອດ. ຢ່າງໜ້ອຍເຄີຍມາ ໂຕນີ້ກໍກິນແຊບ. ຂະໜາດນີ້ກໍຈະອີ່ມ ອີ່ມຄືກັນ. ໝົດໄປທັງຈັກປອງລະ? ທຸກຄົນຄິດວ່າຈະກິນໄດ້ຈັກປອງ? ກິນນົມໄດ້ຈັກກ່ອງ? ອ້າວ ອັນນີ້ກໍປະມານ ຄົນໜຶ່ງກິນຈັກກ່ອງ? ຄັນກ່ອງໃຫຍ່. ອັນນີ້ພວກເຮົາສອງຄົນກິນໝົດແລ້ວ ທັງສີ່ຫ້າປອງ. ບົດລົງໂທດຕໍ່ໄປອະ ເຈົ້າ ກິນແລ້ວນະ. ເຈົ້າລະ ບາຍບາຍ ສ່ຳນີ້ແຫຼະເນາະ. ຈົບຄລິບ ຝາກກົດໄລ ກົດ Subscribe ໃຫ້ແດ່ເດີ.